ລ່າສຸດລຸງໃຫຍ່ໄດ້ອອກມາໂພສເຄື່ອນໄຫວກ່ຽວກັບນ້ອງທິດາລາວເອົາໄວ້ວ່າແບບນີ້. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ກ່ອນນອນພົບພໍ້ກັນອີກຈັກຄລິບໜຶ່ງກໍແລ້ວກັນ. ຂໍໄປຕິດຕາມຂໍ້ມູນຂ່າວສານຈາກຜູ້ຈັດການໃຫຍ່ແຫ່ງວົງອະລັງການໂຊ ນັ້ນກໍຄືລຸງໃຫຍ່ຂອງອາອາຍກັບນ້ອງທິດາລາວນັ້ນເອງ. ຫຼັງຈາກທີ່ເລື່ອງລາວເນາະ ປະເດັນທີ່ເປັນຕາໜ້າຊື່ນຊົມຂອງນ້ອງທິດາລາວ ຫຼັງຈາກໄດ້ກ້າວຂາໄປຢືນຢູ່ບົນເວທີອັນຊົງກຽດ ກະຄືໄດ້ກັບຄືນໄປຮັບໃຊ້ອະລັງການໂຊອີກຄັ້ງໜຶ່ງ ໃນຮອບປະມານ 2 ເດືອນ. ແຕ່ມັນບໍ່ຄິດບໍ່ຝັນ ກະແສຂອງນ້ອງທິດາລາວກັບຄືນມາມີກະແສຮ້ອນແຮງຂຶ້ນຢ່າງຄິດບໍ່ເຖິງ, ໃຜກະຄິດບໍ່ເຖິງ. ຫ່າງຫາຍຈາກເວທີໄປເກືອບ 2 ເດືອນ ກັບຄືນຂຶ້ນມາ ກະຄິດວ່າຄົນອື່ນຈະລືມໜ້າລືມຕາຂອງທິດາລາວໄປແລ້ວ, ຄິດວ່າຈະບໍ່ມີຜູ້ໃດຮູ້ຈັກນ້ອງທິດາລາວ, ແຕ່ຜິດຄາດ, ຜິດຄາດ. ຂໍອະໄພທຸກຄົນ, ຜິດຄາດຄືຈັ່ງໃດວ່າຕິ? ພາຍໃນບໍ່ກີ່ເທົ່າໃດຊົ່ວໂມງ ໃກ້ຈະຮອດເວລາທີ່ສະແດງແລ້ວ, ມາລົງມາໄລມາຈາກໃສບໍ່ຮູ້, ມາຈາກສະຫະລັດເມກາຄົນໜຶ່ງ, ມາຈາກສະໝຸດປາການທ່ານໜຶ່ງ, ແລ້ວອີກຄົນໜຶ່ງກະ 2,000 ຄະແນນມາຈາກແມ່ຫຍັງ, ສະຫຼຸບລວມແລ້ວກະໄດ້ຢູ່ປະມານ 17,000 ຄະແນນ ເປັນເງິນບາດ. ຖ້າເປັນເງິນກີບກໍໂທ້ ໂທ້ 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 ກໍຊິຕົກຢູ່ 10 ກວ່າລ້ານແລ້ວ, 10 ກວ່າລ້ານຄະແນນເງິນກີບແລ້ວ ທ່ານຜູ້ຊົມ FC ແຟນຄລັບ. ເຊິ່ງເປັນກະແສຮືຮາ ແລະ ທີ່ສຳຄັນໄປກວ່ານັ້ນ ລຸງໃຫຍ່ກັບນ້ອງທິດາລາວນະ ມາພົບມາພໍ້ກັນມື້ຄືນນີ້ນະ ມັນເໝືອນກັບວ່າເປັນຄົນໃນຄອບຄົວດຽວກັນ, ເຂົ້າມາອຸ້ມ ເຂົ້າມາກອດ ເຂົ້າມາຫອມແກ້ມ ເພື່ອສ້າງຂວັນກຳລັງໃຈໃຫ້ນ້ອງທິດາລາວ ແລະ ນ້ອງທິດາລາວໄດ້ຮັບກຳລັງໃຈຈາກລຸງໃຫຍ່ນັ້ນ ກໍມີຄວາມໝັ້ນອົກໝັ້ນໃຈຂຶ້ນຫຼາຍເຕີບ. ເວລາຂຶ້ນໄປທາງເວທີງານນີ້ ເອົາຢູ່ເບິ່ງແໝ. ຄັນກໍລະນີວ່າເຮົາໄປຂຶ້ນເວທີຄົນອື່ນ, ຄັນເຫັນຄົນອື່ນເບະສົບເບະປາກ ດູໝິ່ນດູຖູກ ບໍ່ໃຫ້ກຽດເຮົາ, ເຮົາຂຶ້ນເວທີເຮົາກະບໍ່ສາມາດສະແດງສະປິລິດເຮົາອອກມາຢ່າງເຕັມຮ້ອຍ, ຈະກົວໆກາໆເກັງໆ. ແຕ່ມື້ວານນີ້ນະ ລຸງໃຫຍ່ສ້າງບັນຍາກາດກ່ອນນ້ອງທິດາລາວຈະຂຶ້ນເວທີນະ ໄດ້ດີທີ່ສຸດ ເທົ່າທີ່ຂ້ອຍເບິ່ງມານີ້ນະ. ນອກຈາກອາອາຍກັບທິດາລາວແລ້ວ ລຸງໃຫຍ່ບໍ່ຄ່ອຍເຮັດແບບນີ້ກັບຄົນອື່ນ, ກໍອາດຈະມີຄົນໜຶ່ງກໍຄືຄອບເຕີ ປະມານສອງສາມຄົນນີ້ແຫຼະ ທີ່ລຸງໃຫຍ່ແບ່ງປັນໃຈໃຫ້. ແລ້ວບັດນີ້ ກ່ອນຈະຂຶ້ນກໍພົບພໍ້ກັນ, ຫຼັງຈາກລົງຈາກເວທີ ເກັບເຂົ້າເກັບເຄື່ອງເກັບຂອງ ນ້ອງທິດາລາວຈະອອກໄປທາງດ້ານໜ້າເວທີ ແລ້ວກໍຈະເດີນທາງກັບໄປທີ່ພັກ, ກໍໄດ້ໄປລາລຸງໃຫຍ່ເນາະ, ໄປລາລຸງໃຫຍ່. ເຊິ່ງມັນເປັນພາບບັນຍາກາດເນາະ, ເປັນພາບບັນຍາກາດ ເນື້ອຫາສາລະທີ່ຈະເວົ້າມື້ນີ້ນັ້ນລະ, ໄປກອດ ໄປລາລຸງເນາະ, ໄປລາລຸງບອກວ່າ ມື້ນີ້ໜູຂໍລາກ່ອນເດີ, ມື້ນີ້ຫຼານຂໍລາກ່ອນ, ພາລະກິດຈົບສຳເລັດເສັດສິ້ນແລ້ວ, ໜູບໍ່ຮູ້ວ່າມື້ໃດຈະໄດ້ກັບມາເວທີອັນຊົງກຽດນີ້ອີກຕື່ມ, ອາດຈະຄິດແນວນັ້ນແຫຼະເນາະ. ແລ້ວກະນ້ອງທິດາລາວໄດ້ເວົ້າກັບລຸງໃຫຍ່ວ່າແນວນີ້ເນາະ, ໜູກັບບ້ານກ່ອນນະຄະລຸງໃຫຍ່, ຂໍກອດໜ່ອຍໄດ້ໄໝຄະ? ຂອບຄຸນລຸງໃຫຍ່ທີ່ທຳໃຫ້ໜູມາເຈີ, ຂໍເຈີບ່ອຍໆນະຄະ, ແຮັຊແທັກ ຣັກຄະ, ແຮັຊແທັກ ທິດາລາວ ສີວິໄລ, ແຮັຊແທັກ ຜູ້ຈັດການໃຫຍ່ໝໍລຳແຟນຄລັບ, ໝໍລຳແຟນຄລັບ ແມ່ນແລ້ວທ່ານຜູ້ຊົມ, ພ້ອມກັບຮູບນີ້ອອກມາ ນີ້ ເຫັນບໍ່ລະ? ຄັນເປັນໄປໄດ້, ຄັນລຸງໃຫຍ່ສາມາດຕັດສິນໃຈໄດ້ກ່ຽວກັບອົງກອນ, ກ່ຽວກັບວົງອະລັງການໂຊນີ້ ກະຢາກຂໍຄວາມກະລຸນາລຸງໃຫຍ່ເນາະ, ຄັນຖ້າກໍລະນີວ່າວົງມາສະແດງຢູ່ບໍ່ໄກຈາກທີ່ພັກຂອງນ້ອງທິດາລາວເນາະ, ກະກິ້ງກັງຫາພໍ່ພູສີວິໄລໄດ້ເນາະ ໃຫ້ນ້ອງທິດາລາວໄດ້ໄປຢືນຢູ່ບົນເວທອກເວທີ ເພື່ອໄປຮຽນຮູ້ ເພື່ອໄປເກັບກຳຊົ່ວໂມງບິນໃຫ້ນ້ອງເກັ່ງກ້າສາມາດກວ່ານີ້ເນາະ. ແລ້ວຂ້ອຍເຊື່ອວ່າຄັນກໍລະນີວ່າໄປຂຶ້ນຕະຫຼອດຕະຫຼອດ ເຜີໆລະດູການໜ້າອາດຈະໄດ້ຂຶ້ນເປັນຂາປະຈຳກໍໄດ້ ຖ້າຫາກວ່ານ້ອງທິດາລາວເນາະ ເຕະຕາເຕະໃຈ ທັງບອດນຸ ບອດນົກ ແລ້ວກະທັງ ຫົວໜ້າວົງກຳນັນແພ ທ່ານຜູ້ຊົມ FC ແຟນຄລັບເນາະ ກໍໄດ້ຫວັງວ່າແນວນັ້ນແຫຼະ ກໍຢາກໃຫ້ນ້ອງມີເວທີໃຫຍ່ໄດ້ຂຶ້ນ. ແຕ່ຕອນນີ້ກໍຄືພໍ່ພູສີວິໄລເວົ້າຫັ້ນແຫຼະວ່າ ຊົ່ວໂມງບິນຍັງບໍ່ທັນສູງ ຄວາມສາມາດຍັງບໍ່ທັນໂດດເດັ່ນ. ຄັນກໍລະນີວ່າບໍ່ມີລຸງໃຫຍ່ປະຄັບປະຄອງຢູ່ວົງນີ້ ກະນ້ອງກະອາດຈະບໍ່ມີໂອກາດທີ່ຈະໄດ້ຂຶ້ນມາຢືນຢຽບຢູ່ບົນເວທີອັນຊົງກຽດນີ້ເນາະ. ອັນມັນກໍເລີຍກໍ່ໃຫ້ເກີດພາບບັນຍາກາດ ແຕ່ວ່າຂ້ອຍກໍເຊື່ອວ່າປັດຈຸບັນນີ້ລຸງໃຫຍ່ໄດ້ແບ່ງໃຈໃຫ້ນ້ອງທິດາລາວໄປລຽບຮ້ອຍແລ້ວລະ ກະຄົງຈະບໍ່ປະບໍ່ຖິ້ມບໍ່ໄລ່ ກະຄົງຈະຫາຊ່ອງວ່າງ ຫາຊ່ອງວ່າງເນາະ ເພື່ອຈະໃຫ້ນ້ອງ ໄດ້ມີການມີງານ ເພື່ອຈະໃຫ້ນ້ອງໄດ້ມີໂອກາດໄດ້ຢຽບບົນເວທີແບບນີ້ອີກຕໍ່ໄປນັ້ນເອງ ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກລຸງໃຫຍ່ໄດ້ໂພສເລື່ອງລາວເຫຼົ່ານີ້ລົງ ກະ FC ແຟນຄລັບຂອງນ້ອງທິດາລາວກໍເຂົ້າໄປປະກອບຄຳຄິດຄຳເຫັນເນາະ. ໂອ້ ກໍມີຄົນລາວບັດນີ້ໄປຄອມເມັນຢູ່ທາງເພຈລຸງໃຫຍ່ແລ້ວໄດ໋ນີ້. ຄອມເມັນແລກບອກວ່າ ຂໍຂອບໃຈລຸງໃຫຍ່ທີ່ເມດຕາອີ່ຫຼ້າ ຈາກ FC ທິດາລາວ. ເປັນຄົນລາວເລີຍ ຂຽນພາສາລາວເລີຍເນຍ. ແລ້ວກໍມີຄົນນີ້ ຄັບຜົມ ວ່າຊັ້ນ. ຜູ້ຕໍ່ມາວ່າຈັ່ງໃດເນາະ? ຜູ້ຕໍ່ມາກໍບອກວ່າ ລຸງກັບຫຼານຈັ່ງແມ່ນເປັນຕາຊັງຄັກ ວ່າຊັ້ນ. ຜູ້ນີ້ກໍບອກວ່າ ຂອບຄຸນລຸງໃຫຍ່ທີ່ໃຫ້ໂອກາດອີ່ຫຼ້າ ຂອບຄຸນຈິງໆຄັບ ເຫັນແລ້ວອົບອຸ່ນໜ້າຮັກທີ່ສຸດລຸງໃຫຍ່ ວ່າຊັ້ນເດ. ຄົນຕໍ່ມາກໍບອກວ່າ ເປັນຕາຮັກ ເປັນຕາແພງ ເທິງລຸງ ເທິງຫຼານ ຂໍຂອບຄຸນລຸງໃຫຍ່ມາກໆຄັບ ທີ່ເອັນດູອີ່ຫຼ້ານ້ອຍທິດາລາວ ເບິ່ງແລ້ວອົບອຸ່ນຫົວໃຈມາກໆຄັບ ວ່າຊັ້ນເດ. ຄົນນີ້ບອກວ່າ ໃຈພອງໂຕລຸງກະຫຼານ ເປັນທີ່ຮັກຂອງເດັກໆ. ຄອມເມັນນີ້ບອກວ່າ ຢາກໃຫ້ນ້ອງຂຶ້ນເວທີກັບລຸງໃຫຍ່ບ່ອຍໆ ຄ່ະ ນ້ອງໜ້າຮັກ ສຽງດີ ເກັ່ງມາກໆ ວ່າຊັ້ນເນາະ. ໜ້າຮັກລຸງໃຫຍ່ທິດາລາວ. ນີ້ຄືສ່ວນໜຶ່ງຂອງຄຳຄິດຄຳເຫັນ FC ແຟນຄລັບຂອງທິດາລາວ ແລ້ວກະ FC ແຟນຄລັບຂອງລຸງໃຫຍ່ ທີ່ໄດ້ເຂົ້າມາປະສົມໂຮງ ຫຼັງຈາກທີ່ລຸງໃຫຍ່ໄດ້ໂພສເຄື່ອນໄຫວແບບນີ້ເຖິງນ້ອງທິດາລາວ ຫຼັງຈາກທີ່ນ້ອງກັບບ້ານກັບຊ່ອງ. ກໍໄດ້ແຕ່ຫວັງວ່ານ້ອງຈະມີໂອກາດໄດ້ໄປຂຶ້ນເວທີຍິ່ງໃຫຍ່ ແລະ ອັນຊົງກຽດນີ້ອີກຕໍ່ໄປ ຖ້າຫາກວ່າລຸງໃຫຍ່ຍັງມີຄວາມເມດຕາກະລຸນາກັບເດັກນ້ອຍຄົນນີ້. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ກ່ອນນອນພຽງແຕ່ສ່ຳນີ້ກໍແລ້ວກັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.